ະບາຍດີພີ່ນ້ອງ ຢູ່ກັບຊ່ອງແທ້ໆ ກັບສາວລາວ. ຝົນຕົກກໍບໍ່ຫວັ່ນ ພາມາຫາໜໍ່ໄມ້ໄລ່ຢູ່ລະ. ນີ້ ໜໍ່ນີ້ ນີ້ ເບິ່ງຢູ່ ບໍ່ມີຄົນມາຫາມັນ ຕັ້ງກວງຢູ່. ເອົາເລີຍເນາະ ຕັດປາຍມັນ. ຟັງພີ້ ຫາກໍຂຶ້ນ. ຄືເນາະ ເອີຍ ຄັກບໍ່? ແກງຫຼືຕົ້ມກໍຈືດໄວ. ນອນ ນ້ອຍຢູ່ບໍ່? ນ້ອຍຢູ່. ໜໍ່ ອັນກໍມັນກໍບໍ່ໃຫຍ່ເນາະພີ່ນ້ອງ ກໍມັນກໍບໍ່ໃຫຍ່ ໜໍ່ກໍບໍ່ໃຫຍ່ນຳ. ຖ້າກໍໃຫຍ່ໆ ສ່ຳແຂນນີ້ກໍໜໍ່ກໍບັກໃຫຍ່ໆ ຍາວເບິດລະ. ບໍ່ມີໃຜມາຫາ ຝົນຕົກ ເຂົາບໍ່ມາ. ຄາມືແຕ່ທ່ຽວມາຫາ ກໍຍັງບໍ່ທັນມີໃຜມາ. ມັນກໍມາຍາວໄວປານນີ້ ຫາກໍມາເມື່ອອາທິດທີ່ແລ້ວຫັ້ນ. ມັນຍາວໄວເນາະ ໜໍ່ໄມ້. ອຸ້ຍ ອຸ້ຍ ນອນ ອຸ້ຍ ອຸ້ຍ ນະ ອຸ້ຍ ຍຸງກໍພໍຍຸງ ນ້ອຍໆ ນ້ອຍກ່ອນ. ນີ້ ຍາວເບິດ. ມັນຍາວເບິດພີ່ນ້ອງ ຍາວໄວໆ ນີ້ ຍາວໄວເນາະ. ກໍຍັງວ່າຟ້າວກິນຟ້າວຫາໜໍ່ໄມ້ ໜໍ່ໄມ້ນີ້ກະ ອາຍຸມັນກະບໍ່ດົນອີກ ບໍ່ເທົ່າໃດກະຊິແບບເບິດລະດູການມັນລະ. ຂາຍຄັກ ຫາໜໍ່ໄມ້ອັນ ຍຸງຫຼາຍ ກະດອກກະເດຍ. ໜໍ່ກໍບໍ່ໃຫຍ່ດອກ ພໍດີແກງ. ກໍມັນບໍ່ໃຫຍ່ເນາະ ມັນບໍ່ສົມບູນຄືທາງອື່ນ. ຂຶ້ນມາເລື້ອຍ ໜໍ່ກໍໄດ້ ມາຍາມໃດໄດ້ຍາມນັ້ນ ໜໍ່ນ້ອຍ. ໝົດ ນ້ອຍ. ກໍນ້ອຍໆ ມີໜໍ່ເນາະ. ໄດ້ຫຼາຍລະ ໄວຄັກ ແປັບດຽວ. ຕີລັງກາໄປ. ອັນຂີ້ດິນມັກໂອບມັນເນາະ ໜໍ່ໄມ້ໄລ່ນີ້. ນີ້ ສາມໜໍ່. ໜໍ່ຫຼາຍຢູ່ ຍຸງກໍຫຼາຍ ໜໍ່ກໍຫຼາຍ ຍຸງກໍຫຼາຍ. ຫຼັງມາ ກໍມາເຈີອີກ. ອ່ອນແທ້ ດູດິ ເບິ່ງ. ຫຼາຍແທ້ໆ. ໂອ້ ຫຼາຍແຮງ ເກັບເດີນາງ. ເບິ່ງແມ່ພີ່ນ້ອງ ໜໍ່ໄມ້ ໂອ້ຍ ສະອອນ ມື້ນີ້ໜໍ່ໄມ້ຫຼາຍໆ. ອຶບ ເບິ່ງເນາະ ໜໍ່ໄມ້ຫຼາຍແຮງມື້ນີ້ ຫາບໍ່ທັນໄດ້ ຊິເຕັມຖົງລະ ແປັບດຽວໜຶ່ງ ເຮັດຈັ່ງໃດລະ ເອົາຖົງມາອັນດຽວໜຶ່ງ. ເນາະ ຍາວເບິດ ບໍ່ມີໃຜມາຫາ ຫຼາຍແທ້ຫຼາຍວ່າມື້ນີ້ ເອົາໄປບໍ່ລອດລະຂ້ອຍ ຢາກເອົາໄປເຮັດໜໍ່ຖົງໄວ້ເລີຍ ບໍ່ເຄີຍເຮັດຈັກເທື່ອ ເຮັດບໍ່ເປັນກະເນົ່າເດ້ໜໍ່ຖົງນີ້ ຕ້ອງລອງນະ ເຄີຍເຮັດຕ້ອງລອງ. ໂອ້ຍ ບອງ ໄປ ໂອ້ ເອົາ ເບິດແລ້ວ ກະແຊບຄືເກົ່າ. ນີ້ ໂອ້ ໜໍ່ໄມ້ຍາວເບິດແລ້ວ ຍາວໄວເດ້ ບໍ່ມາດຳສີ່ຫ້າມື້ກະຍາວເບິດແລ້ວ ນີ້ ນີ້. ເອົາ ເບິດແລ້ວພີ່ນ້ອງເອີຍ ເບິ່ງດູນີ້ ຫາໝົດ ຂາຍທັງໝົດ. ພີ່ນ້ອງມາຮອດເຮືອນລະ ຖ່າຍຄລິບກະຍາກໆ ປ່າມືດແທ້ມືດວ່າ ໜໍ່ໄມ້ໂຄດຫຼາຍເລີຍ ຫາກະບໍ່ທົ່ວ ຜູ້ດຽວໜຶ່ງ ມາເບິ່ງດູນີ້ ໂອ້ຍ ເປ້ມາໄດ້ຈັ່ງໃດ ໂອ້ຍ ພີ່ນ້ອງເອີຍ ມາເບິ່ງຊ່ອຍຂ້ອຍແດ່ ບ້ານມຽງຊຽງຂອງ ໂຄດເຫຼືອແທ້ ຕົ້ນໄມ້ນະ ໜໍ່ກະບໍ່ໄດ້ໃຫຍ່ຫຍັງປານໃດດອກ ເພາະວ່າກໍມັນບໍ່ໃຫຍ່ເນາະ ຄົນບໍ່ໄປຫາແມ ແລ້ວວ່າປ່ອຍໃຫ້ຍາວຈົນເບິດ ມັນນອນ ໃຫຍ່ກັນໝູ່ນອນນີ້ ໜໍ່ໄມ້ໄລ່ ພິລຶກແທ້ ປາດ ພີ່ນ້ອງເອີຍ. ຢາກເຮັດໜໍ່ໄມ້ຖົງໄວ້ຍາມແລ້ງເນາະ ມັນຊິບໍ່ມີກິນເດ້ ຍາມແລ້ງມັນຢາກກິນ ບໍ່ໄດ້ກິນເດ້ ຖ້າມີໜໍ່ໄມ້ຖົງກະ ບໍ່ມີໜໍ່ໄມ້ສົດກະພໍໄດ້ແກງໜໍ່ໄມ້ຖົງກະຍັງໄຄເນາະພີ່ນ້ອງ. ແຕ່ວ່າຊິເຮັດໄວ້ຢູ່ ຈັກເປັນບໍ່ເປັນນະ ຈັ່ງມາເບິ່ງກັນ ຊິໄປເອົາມາໄວ້ເຮັດໜໍ່ໄມ້ຖົງຫັ້ນລະ ຊ່ວງທີ່ມັນອອກຫຼາຍໆນະ ເສຍດາຍມັນພີ່ນ້ອງ ຖ້າຍາວເບິດກະເສຍດາຍມັນເນາະ ເຮັດໜໍ່ໄມ້ຖົງໄວ້ ແລ້ວວ່າກໍຫຼາຍ ເອົາມາບໍ່ໄຫວ ກໍເລີຍເອົາແຄ່ນີ້ລະ ເອົາພໍເອົາໄດ້. ເອົາລະພີ່ນ້ອງ ສາວພຽວເຮັດເມນູໃດກໍຖ້າຕິດຕາມຄລິບຕໍ່ໄປເນາະ ພົບກັນໃໝ່ຄລິບໜ້າ ສຳລັບມື້ນີ້ກະສະບາຍດີ.